ກອງບັນຊາການທະຫານເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ປະກາດບ້ານດົງໂພນແຮ່, ບ້ານຖິ່ນຕົມ ແລະ ບ້ານປ່າຫວ້າ ເປັນບ້ານປ້ອງກັນຊາດເຂັ້ມແຂງ. ພິທີຈັດຂຶ້ນໃນວັນທີ 31 ທັນວາ 2025 ຢູ່ທີ່ບ້ານດົງໂພນແຮ່ ໂດຍການເຂົ້າຮ່ວມຂອງທ່ານ ບົວໄສ ລຸນນະວົງສາ ປະທານກວດກາພັກລັດເມືອງຫາດຊາຍຟອງ, ທ່ານພັນໂທ ຫຼອນຫຼ້າ ບາສີວົງ ຫົວໜ້າກອງບັນຊາການທະຫານເມືອງຫາດຊາຍຟອງ. ໃນພິທີ ທ່ານ ແກ້ວອຸດອນ ຫອມລຳດວນ ນາຍບ້ານດົງໂພນແຮ່ ໄດ້ຕາງໜ້າການຈັດຕັ້ງທັງສາມບ້ານ ຂຶ້ນກ່າວລາຍງານການຈັດຕັ້ງປະຕິບັດປະເມີນຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ ທີ່ໄດ້ຮັບການຈັດຕັ້ງປະຕິບັດມາໃນສົກປີ 2024-2025 ຜ່ານມາ, ໂດຍຍົກໃຫ້ເຫັນທາງດ້ານສະພາບລວມ, ທີ່ຕັ້ງ, ຈຸດພິເສດ, ການເຄື່ອນໄຫວໄປມາຂອງພໍ່ແມ່ປະຊາຊົນຢູ່ພາຍໃນບ້ານຂອງຕົນ ແລະ ຕິດຕາມສະພາບຂອງສັດຕູ, ກຸ່ມຄົນບໍ່ດີ ທີ່ກໍ່ໃຫ້ເກີດມີສະພາບປາກົດການຫຍໍ້ທໍ້ຕ່າງໆຢູ່ພາຍໃນບ້ານ. ສຳລັບບ້ານດົງໂພນແຮ່ແມ່ນມີ 451 ຄອບຄົວ ແລະ ມີພົນລະເມືອງທັງໝົດ 1,989 ຄົນ. ພ້ອມນີ້ຍັງຍົກໃຫ້ເຫັນດ້ານຕັ້ງໜ້າຂອງບ້ານດົງໂພນແຮ່ ໂດຍໃນໄລຍະຜ່ານມາ ການຈັດຕັ້ງບ້ານໄດ້ນຳພາຖືເອົາວຽກງານສຶກສາອົບຮົມການເມືອງແນວຄິດເປັນສຳຄັນຕໍ່ພໍ່ແມ່ປະຊາຊົນ ເພື່ອຈັດຕັ້ງເຜີຍແຜ່ເຊື່ອມຊຶມແນວທາງນະໂຍບາຍຂອງພັກລັດ ແລະ ກົດໝາຍຕ່າງໆ ໃຫ້ຮັບຮູ້ຢ່າງເລິກເຊິ່ງ, ໂດຍຕິດພັນກັບແນວທາງຂອງກະຊວງປ້ອງກັນປະເທດ ວ່າດ້ວຍການສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ, ໂດຍເປົ້າໝາຍກໍເພື່ອເຮັດໃຫ້ສະພາບຢູ່ພາຍໃນບ້ານມີຄວາມສະຫງົບປອດໄພ, ມີຄວາມເປັນລະບຽບຮຽບຮ້ອຍ ແລະ ນຳພາຊຸກຍູ້ໃຫ້ປະຊາຊົນສ້າງສາເພື່ອພັດທະນາເສດຖະກິດຕາມທ່າແຮງທີ່ມີ, ຖືກຕ້ອງຕາມລະບຽບກົດໝາຍ, ເຮັດໃຫ້ຊີວິດການເປັນຢູ່ນັບມື້ດີຂຶ້ນ, ປະກອບສ່ວນເຂົ້າໃນວຽກງານປ້ອງກັນຊາດ ແລະ ປ້ອງກັນຄວາມສະຫງົບຢູ່ພາຍໃນບ້ານຢ່າງຕັ້ງໜ້າ, ເພື່ອຕິດຕາມສະພາບຄົນເຂົ້າອອກ ແລະ ກຸ່ມຄົນບໍ່ດີ ບໍ່ໃຫ້ເຂົ້າມາເຄື່ອນໄຫວເຮັດຜິດຕໍ່ລະບຽບກົດໝາຍຂອງບ້ານເມືອງ. ສຳລັບຜົນໄດ້ຮັບຈາກການປະເມີນຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງນັ້ນ ແມ່ນໄດ້ປະຕິບັດຕາມບາດກ້າວຂັ້ນຕອນຂອງຂະແໜງກໍ່ສ້າງຮາກຖານກອງບັນຊາການທະຫານເມືອງຫາດຊາຍຟອງ ແລະ ຈົນຮອດບາດກ້າວການສະຫຼຸບຮັບຮອງ ນາມມະຍົດເອົາຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ, ເຊິ່ງບ້ານດົງໂພນແຮ່ແມ່ນສາມາດຢັ້ງຢືນເປັນຄອບຄົວປ້ອງກັນຊາດເຂັ້ມແຂງທັງໝົດ 438 ຄອບຄົວ, ເທົ່າກັບ 97.11 ສ່ວນຮ້ອຍ, ປະເພດແຂງມີ 423 ຄອບຄົວ, ປະເພດກາງມີ 15 ຄອບຄົວ, ຍັງບໍ່ໄດ້ຖືກຮັບຮອງມີ 13 ຄອບຄົວ. ບ້ານປ່າຫວ້າ ຍັງຖືກຢັ້ງຢືນຮັບຮອງເປັນຄອບຄົວປ້ອງກັນຊາດເຂັ້ມແຂງຈຳນວນ 180 ຄອບຄົວ ເທົ່າກັບ 100 ສ່ວນຮ້ອຍ, ໃນນັ້ນປະເພດແຂງມີ 175 ຄອບຄົວ, ປະເພດກາງມີຫ້າຄອບຄົວ ແລະ ບ້ານຖິ່ນຕົມກໍໄດ້ຖືກຢັ້ງຢືນຮັບຮອງເປັນຄອບຄົວປ້ອງກັນຊາດເຂັ້ມແຂງມີ 449 ຄອບຄົວ ເທົ່າກັບ 98.3 ສ່ວນຮ້ອຍ, ປະເພດແຂງມີ 434 ຄອບຄົວ, ປະເພດກາງມີ 15 ຄອບຄົວ, ຍັງບໍ່ຖືກຮັບຮອງມີເກົ້າຄອບຄົວ. ພ້ອມນີ້ໃນພິທີຍັງໄດ້ເປີດປ້າຍເພື່ອຢັ້ງຢືນ ພ້ອມທັງລັ່ນຄ້ອງເປັນສິລິມຸງຄຸນ. ຕິດພັນໃນພິທີດັ່ງກ່າວ ຍັງໄດ້ມີການເຊັນບົດບັນທຶກສັນຍາແຮກສ່ຽວ ລະຫວ່າງກອງບັນຊາການທະຫານເມືອງຫາດຊາຍຟອງ ກັບອົງການປົກຄອງບ້ານດົງໂພນແຮ່ອີກດ້ວຍ.